ເຮົາມາພໍ້ສາວມຶກຄັ້ງແລກເດ້ພີ່ນ້ອງ ເພິ່ນມາກັບສາວດີ. ສະບາຍດີເດີ ໂສດ 200% ໂສດຂ້າງນອກ ແຕ່ຂ້າງໃນບໍ່ໂສດ. ຂ້າງໃນກໍໂສດ ໂສດເບິດ. ໂສດເບິດ. ແມ່ນ. ເວລາມີຜູ້ບ່າວມາຈີບ ບໍ່ໄດ້ເນາະ ຈີບບໍ່ໄດ້ເນາະ ມີແຟນແລ້ວ. ຈີບໄດ້. ເພິ່ນວ່າໂສດເດ້ພີ່ນ້ອງ ໂສດເບີ 2. ສະບາຍດີ. ສະບາຍດີ ທັກທາຍສະບາຍດີ. ມື້ນີ້ກໍຄືມີໂອກາດມາຢູ່ເມືອງນອງ ມາຕາມນັດຕາມໝາຍ ເຫັນຜູ້ສາວສອງຄົນມານຳກັນ ກໍດີອົກດີໃຈ. ງາມບໍ່? ງາມ. ງາມຂະໜາດທີ່ສຸດເລີຍ. ງາມຕົງປົກບໍ່? ຕົງປົກ. ງາມຕົງປົກນະພີ່ນ້ອງ. ເອົາ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະ ເຮົາກະນັດສາວດີເນາະ ກັບໝູ່ຂອງເພິ່ນ ບໍ່ຮູ້ວ່າຊື່ຫຍັງເນາະ ຄືເຮົາຊິມາກິນຕຳຢູ່ເມືອງນີ້ເນາະ. ຕອນນີ້ເພິ່ນກຳລັງມາເນາະ ມາແຕ່ບ້ານ ເຮົາໄດ້ໂທໄດ້ນັດກັນແລ້ວພີ່ນ້ອງ. ຮູ້ວ່າເພິ່ນຊິມາແທ້ຫຼືບໍ່ພີ່ນ້ອງ ແຕ່ວ່າເພິ່ນວ່າກຳລັງໄປພີ່ນ້ອງ ເພິ່ນແຊັດບອກຢູ່ນີ້. ເອົ້າ ເປັນຈັ່ງໃດກະຖ້າເບິ່ງນຳກັນ ເພິ່ນຊິມາແທ້ບໍ່. ຕອນນີ້ເຮົາຖ້າຢູ່ຮ້ານກິນຕຳເນາະ. ເອົາ ຕອນນີ້ສາວດີກະມາຮອດມາເຖິງແລ້ວພີ່ນ້ອງເອີຍ ກັບສາວ ສາວແນວໃດກໍ ຊື່ແນວໃດ ໝູ່ຫັ້ນ ສາວແນວໃດກໍ ສາວດີ ຜູ້ນີ້ເດ້ ຢາກຮູ້ເດ້ ຮະ ແນະນຳໂຕແດ່. ເຮົາບໍ່ເຄີຍຮູ້ ບໍ່ເຄີຍເຫັນນະ ເຫັນແຕ່ເຂົາເຈົ້າຖ່າຍ. ຊື່ແນວໃດກໍ ສາວມຶກ. ໂອ້ ງາມພີ່ນ້ອງ ຕົວຈິງກໍງາມເນາະ. ຕົງປົກ ຕົງປົກເດ້ພີ່ນ້ອງເອີຍ. ເອົາ ເຮົາກະນັດເພິ່ນເນາະ ເພິ່ນກະມາ ເພິ່ນບໍ່ໄດ້ຕົວະພີ່ນ້ອງ ເພິ່ນມາອີ່ຫຼີເດ້. ເປັນຈັ່ງໃດກະຖ້າກິນຕຳເນາະ ເບົາລິງຊົນນະບົດລາວເພິ່ນສັ່ງມາເນາະ. ມາເບິ່ງຜູ້ບ່າວລົມຜູ້ສາວພີ່ນ້ອງ. ມັນກໍໂດນທວງ ທຳໄມມາຢູ່ຫຼອກຄລິບ ກໍຕ້ອງນີ້ ທຳໄມມາ. ມາເດີພີ່ນ້ອງ ມາກິນຕຳນຳກັນເດີ ມາກັບທີມງານເຮົາມື້ນີ້. ບໍ່ມີຄົນປະເທດລາວ ຝົນບໍ່ໄດ້ຕົກເລີຍ. ຢູ່ເມືອງນອງ ສາວມຶກ. ບໍ່ໄດ້ເຮັດຫຍັງ ເຈົ້າຫຍັງ. ກິນສົ້ມ ສົ້ມຕຳ. ຍາວລຳເບີນ. ມາເດີ ກິນຕຳນຳກັນເດີພີ່ນ້ອງ. ເຮົາມາພໍ້ສາວມຶກຄັ້ງແລກເດ້ພີ່ນ້ອງ ເພິ່ນມາກັບສາວດີ. ສ່ວນຫຼາຍຈະເຫັນເຂົາມາຖ່າຍນ້ອງ ບໍ່ຮູ້ວ່າເປັນລຸ້ນເອື້ອຍ ຫຼືເປັນລຸ້ນນ້ອງ. ກິນຕຳມື້ນີ້ກໍເບິດສອງຈານເລີຍ ກິນບໍ່ເບິດ. ສາວມຶກຄົນງາມພີ່ນ້ອງ ມາພົບມາພໍ້ຄັ້ງແລກມື້ນີ້. ໂອ້ ແດດແຮງພີ່ນ້ອງ ມື້ນີ້ ດັກ ມາເບິ່ງເຟສໝູ່. ສາວມຶກ ສະບາຍດີ ຍັງໂສດຢູ່ບໍ່? ສະບາຍດີເດີ ໂສດ ໂສດ 200% ໂສດຂ້າງນອກ ແຕ່ຂ້າງໃນບໍ່ໂສດ. ຂ້າງໃນກໍໂສດ ໂສດເບິດ ໂສດເບິດ. ແມ່ນ. ເວລາມີຜູ້ບ່າວມາຈີບ ບໍ່ໄດ້ເນາະ ຈີບບໍ່ໄດ້ເນາະ ມີແຟນແລ້ວ. ຈີບໄດ້ ເພິ່ນວ່າໂສດເດ້ພີ່ນ້ອງ ໂສດເບີ 2. ຕັ້ງແຕ່ເກີດມາບໍ່ເຄີຍມີຜູ້ບ່າວເລີຍ. ບໍ່ເຄີຍມີຜູ້ບ່າວ ຈັກຄຳວ່າຜູ້ບ່າວ ເຄີຍມີແຕ່ຊົມພູເນາະ. ໂສດອີ່ຫຼີເດີພີ່ນ້ອງເດີ. ສະບາຍດີ ໝໍໂມສ່ຽວ ສະບາຍດີ ສະບາຍດີ ທັກທາຍສະບາຍດີ. ມື້ນີ້ກໍຄືມີໂອກາດມາຢູ່ເມືອງນອງ ມາຕາມນັດຕາມໝາຍ ເປັນຜູ້ສາວສອງຄົນມານຳກັນ ກໍດີອົກດີໃຈ. ງາມບໍ່? ງາມ ງາມຂະໜາດທີ່ສຸດເລີຍ. ງາມຕົງປົກບໍ່? ຕົງປົກ ງາມຕົງປົກນະພີ່ນ້ອງ. ມັນຍັງເອີ້ນຕີຕິ ເພິ່ນກໍບໍ່ຮູ້ ສາຍຕີນະ ສາຍດີ. ໂອ້ ສາວດີບອກວ່າ ສາຍປາຕີ້ ສາມຄືນແລ້ວບໍ່ໄດ້ນອນພີ່ນ້ອງ ເພາະວ່າ ສາຍປາຕີ້ ມີແຕ່ຈັດປາຕີ້ທຸກຄືນເລີຍ ສາມຄືນ. ສາມຄືນ ບໍ່ໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນ ກໍບໍ່ໄດ້ເຮັດວຽກຫຍັງ ກໍຕ້ອງ ມັນມີປາຕີ້ຕະຫຼອດໄປເດ້. ແມ່ນ ວ່າຄືໃບໄມ້ຍັງຫອມ ປາຕີ້ມັນມາຄູ່ມື້ຕະຫຼອດໄປເລີຍ.